ແລ້ວບັນຍາກາດດີແຮງນະ. ເອົານີ້ດາວມາຈິມຢູ່ນີ້ຈັກເດືອນໜຶ່ງ. ວ່າຢູ່ນຳກັນເນາະ. ຈິມຢູ່ນີ້ເດືອນໜຶ່ງ. ຈັກເດືອນໜຶ່ງແລ້ວອອກໄປແລ້ວເປັນ ເວົ້າລາວບໍ່ໄດ້ເລີຍ. ດີໃຈທີ່ໄດ້ມາ. ຄິດຖືກແລ້ວ. ຄິດຖືກແລ້ວທີ່ໄດ້ມາແມ່ນບໍ່? ຄິດຖືກແລ້ວ. ດີໃຈທີ່ຊວນມາ. ບອກໄດ້ເລີຍວ່າ ຜູ້ໃດທີ່ວ່າເປັນມືໃໝ່ ຍັງບໍ່ເຄີຍຈັກເທື່ອ ຖ້າຈະເປີດໃຈເນາະ ມາລຸຍຄືພວກເຮົາ ພວກນີ້ມືໃໝ່ຄືກັນເນາະ. ແຕ່ວ່າຫຼັງຈາກມາເຟສດຽວ ມາຕອນເຊົ້າຕອນດຽວ ໝັ້ນໃຈໄດ້ເລີຍວ່າຕ້ອງມີເຟສສອງ ເຟສສາມແນ່ນອນເນາະ. ບັນຍາກາດທີ່ແບບວ່າມີເງິນຫຼາຍເທົ່າໃດກໍຊື້ບໍ່ໄດ້ທຸກຄົນ ຕ້ອງມາສຳຜັດດ້ວຍຕົວເອງເທົ່ານັ້ນ. ແລ້ວເຈີກັນ. ກຽມໂຕ ກຽມໂຕ ມື້ນີ້ເຮົາຊິໄປໃສໂອ້? ເອີ້ນຫຍັງວະ ດ່ານໃຫຍ່ ດ່ານໃຫຍ່ບໍລະເວນ. ແມ່ນ ອ້າຍຍັງບໍ່ເຄີຍໄປຈັກເທື່ອ. ບໍ່ເຄີຍໄປ. ທີ່ຈິງມັນ ອ້າຍວາງແຜນໄວ້ 3-4 ປີແລ້ວ 3 ປີແລ້ວ. ຕາມນີ້ກະຂະບວນການຫັ້ນເນາະ Know around the world. ນີ້ຈັ່ງໃດ ຈັ່ງໃດ ເປັນຈັ່ງໃດ? ຮະ ລາຍງານດູ ລາຍງານມາດູ ມື້ນີ້ແມ່ນໃຜຂາດຮຽນ? ອ້າຍແມັກ ອ້າຍແມັກບໍ່ມາເດີ ຈຸ້ຍ. ໂອເຄ ອັນນີ້ກະທີມງານເຮົາ ພາຄົນໄປລຳບາກ ພາຄົນໄປລຳບາກ. 1 ໂມງ. ຕ້ອງຕາມສະໂລແກນ ໄປກັບປາທໍລະມານທຸກທຣິບ. ກຽມເຈີກັນ ກຽມອອກເດີນທາງ. ກຳລັງຊິອອກເດີນທາງຈາກຫຼັກ 21 ເພື່ອມຸ່ງໜ້າໄປຍັງປາກເຊ. ລາວກໍຈະມຸ່ງໜ້າໄປປາກຊ່ອງເລີຍ. ມື້ນີ້ເຮົາຈະໄປນອນຢູ່ປາກຊ່ອງ. ດຽວເຮົາຈະໄປເບິ່ງກັນວ່າໄລຍະເວລາ ແລ້ວກະໄລຍະທາງລະຫວ່າງທາງຂອງເຮົາເນາະ ຈະເປັນແບບໃດ. ເອົາ ສະບາຍດີ ສະບາຍດີ ຄົນທີ່ເບິ່ງໄປກັບປານເດີ. ລຳບາກທຸກທຣິບ. ບໍ່ ອ້າຍປານລາວຊິເປີດ ບໍ່ມີພາຍຸນີ້ ບໍ່ແມ່ນໄປກັບປານ. ບໍ່ເຫຼືອ. ອ້າຍປານລາວຈະເປີດຄລິບຈັ່ງຊີ້ ໄປນຳໃຜ ໄປນຳໃຜ ໄປກັບປານ. ໂອ້ FC ນີ້ FC ນີ້ ພາຍຸຕະຫຼອດເລີຍ. ນີ້ໆ ຜູ້ນີ້ ຜູ້ນີ້ ແລ້ວກໍຜູ້ນີ້ນີ້ ສາມຄົນນີ້ລວມຕົວກັນມື້ໃດລະກຽມເຈີພາຍຸແລ້ວນະ. ເລີກຄົບກັນເນາະ. ເລີກຄົບກັນເນາະ. ວ່າຊິເຊົາຢູ່. ບໍ່ ເຮົາສອງຄົນໂອເຄ ເປັນນຳດາວເຂົ້າມາແລ້ວ ເຫັນດາວຕະຫຼອດ. ເຫັນດາວມາບໍ່ໄດ້ລະ ພາຍຸເຂົ້າຕະຫຼອດເລີຍ. ຕັ້ງແຕ່ຜາດ່າງແລ້ວເນາະ. ແລ້ວໄປກັບປານບໍ່ໄດ້ເຈີນະພາຍຸ. ເຈີໄດ້ ເຈີກັນສີ່ຮອບ ກັບພາຍຸເຂົ້າສີ່ຮອບ. ດາວມາໄປເລີຍ ເພາະວ່າຊິໄປ ບາດນີ້ແຫຼະຮອບທີຫ້າ. ບໍ່ເຫຼືອ. ລົງມາເປີດກົ້ນເປີດໜ້າລົດ. ເຕີມກາເຟ. ໂອ້ຍ ເອົາຕົວເອງ ລອງ ລອງ ອັນນີ້ເຮົາຮອດທ່າບົກລະ ດຽວເຕີມກາເຟໜ້ອຍໜຶ່ງກ່ອນ 8 ໂມງ. ນັກເດີນປ່າມືໃໝ່ ຝາກເນື້ອຝາກຕົວແດ່ເດີ ເຂົ້າປ່າເທື່ອທຳອິດເດີ. ສຽງສອງອັນນັ້ນເນາະ. ໂດຍ ສະບາຍດີເບິດທຸກຄົນເນາະ ຊື່ສົມເດີເນາະ ຖືກໂອໄມດີຕົວະມາຕອນເມົາ. ນັກກິນເບຍ ນັກກິນເບຍ ໃຈຮັບປາກມາເລີຍ ຕ້ອງໄດ້ຮັກສາຄຳເວົ້າ. ອ້າຍສົມເນາະ ອ້າຍສົມເນາະ. ໂດຍ ຊື່ສົມ. ໂອເຄ ອ້າຍສົມ. ໂດຍ ສະບາຍດີ ຊື່ນ້ອຍເດີ. ອັນນີ້ກໍຕິດຫຼັງແຫມມາກັບໂອໄມດີ ຄັ້ງແລກຄືກັນ. ໃຈ ໂອ້ ຄັກຢູ່ ໄອ້ໂອນີ້ ຕົວະຄົນມາໄດ້ຫຼາຍເຕີບແລ້ວນີ້. ເກັບມານານຢູ່ໃນຫົວໃຈ ฉันรู้ถึงเธอจะ ສະປອນເຊີເຂົ້າໄດ້ເດີ. ເອົາ ບໍ່ ຍັງບໍ່ເຂົ້າເທື່ອ ຍັງບໍ່ເຂົ້າເທື່ອ. ที่จะยอมให้เธอจากไป เป็นของเขาจริงๆ ເອົາອີກຝັ່ງໜຶ່ງ ຮະ ຍັງບໍ່ເອົາຫວາ? ໂອເຄ ຢູ່ກັບฉัນตรงนี้นาน ໂອ້ ຟັງສຽງ ນີ້ຄືຄົນຊິບໍ່ລອດນີ້ແຫຼະ. ແວະກິນເຂົ້າຢູ່ເຊໂນ. ຕອນນີ້ 2 ໂມງເນາະ ເຮົາຮອດປ້ຳ ປຕທ ເຊໂນ. ຕອນນີ້ຢູ່ ປ້ຳປານຮ້າຍ ອາເມຊອນ ອາເມຊອນເຊໂນ. ດຽວເຮົາອອກເດີນທາງຕໍ່ໄປປາກເຊຕໍ່. ປັນຈັ່ງໃດ? ມາຊ້າ ມາຊ້າແຕ່ວ່າຮອດ 9 ໂມງນີ້ນະ ມາຊ້າແຕ່ຮອດ 9 ໂມງ. ໃຈເອົາຢູ່ ໃຈເອົາຢູ່. ໄດ້ຢູ່ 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 ໃຈໄດ້ຢູ່. ຂໍສຽງຕົບມືຊົມເຊີຍບາດນີ້ ສຸດຍອດ ສຸດຍອດ. ກຳລັງຊິຂຶ້ນໄປເບິ່ງຕາເວັນຕົກ. ຮອດແລ້ວ ຮອດແລ້ວ ຕອນນີ້ເຮົາຮອດພູສະຫຼໍ່ແລ້ວທຸກຄົນເນາະ. ເຢ້ ໃຫ້ທຸກຄົນເບິ່ງ ອັນນີ້ຈະເປັນ ຈະໃຫ້ທຸກຄົນເບິ່ງວິວຕົວເມືອງຂອງເມືອງປາກເຊເນາະ. ເຮີ້ຍ ຊ່ວງນີ້ອາກາດມັນສົດໃສດີ ເພາະວ່າເປັນລະດູຝົນ. ໂອ້ ສວຍ. ນອກຈາກຈະເປັນພະທີ່ວ່າລຽນກັນຫຼາຍອົງເນາະ ແລ້ວກໍຈະນີ້ກໍຈະເປັນອີກໜຶ່ງໄຮໄລທີ່ສຸດຂອງວັດພູສະຫຼໍ່ນະ. ທຸກຄົນມາ ທຸກຄົນຕ້ອງແວະຖ່າຍຮູບຢູ່ນີ້. ນີ້ກໍຄືພະໃຫຍ່ນັ້ນເອງທຸກຄົນ. ເຫັນບໍ່ທາງຫຼັງ? ນີ້ ວິວນີ້ໂຄດງາມເລີຍທຸກຄົນ. ຕົວນີ້ຈະເປັນພະໃຫຍ່ເນາະ ຈະຕັ້ງ ເພິ່ນຈະໄຫວ້ໜ້າໄປທາງຕົວເມືອງປາກເຊເລີຍ. ສຸດໆເລີຍ ຄວາມຍິ່ງໃຫຍ່ອະລັງການເນາະ. ຈາກຕົວເມືອງເຮົາແນມມາເບິ່ງຢູ່ເທິງພູກໍຈະເຫັນອົງພະໃຫຍ່ໆຢູ່ສົ້ນຂົວເລີຍ. ຕອນນີ້ເຮົາກະມາເຈີທີມງານເຮົາລະ ກໍຄືທາງຊ່ອງໂອເມດີ ກໍຄືອ້າຍໂອນັ້ນເອງເນາະ. ເພາະວ່າລາວກໍຂຶ້ນມາພີ້ຖ້າເຮົາລະ. ນີ້ວິວສຸດສວຍ ສວຍມາກ. ເປັນຈັ່ງໃດມະນຸດ? ເປັນຈັ່ງໃດມະນຸດ? ສະບາຍດີມະນຸດ. ເຮຈັງ ຈັ່ງໃດເມົາອະ? ໂອ້ຍ ບໍ່ເມົາ ຫ້າຫົກປ໋ອງໜຶ່ງຊິໄປເມົາຫຍັງ ບໍ່ທັນຮອດເຊັດຕິງຊ້ຳ. ຍັງບໍ່ທັນຮອດເຊັດຕິງຊ້ຳ. ເປັນຈັ່ງໃດມະນຸດ? ບໍ່ໄດ້ເມົາເດີຂ້ອຍ. ບໍ່ໄດ້ເມົາ ຄົນລະຄັນກັນ ຄົນລະຄັນ. ອໍ ຄົນລະຄັນ ອັນນີ້ຄົນລະຄັນ ແລ້ວຄົນລະປ໋ອງບໍ່ໄດ້ຫວາ? ວັດ. ຟ້າວ ບໍ່ໄດ້ຟ້າວເລີຍ ບໍ່ໄດ້ຟ້າວ ບໍ່ໄດ້ຟ້າວ. 2 ເຕັມ 10 2 ເຕັມ 10. ບໍ່ໄດ້ຟ້າວ. ໃຫ້ກິນຈານ ໃຫ້ກິນຈານ. ອັນນີ້ບໍ່ຟ້າວເລີຍ ອັນນີ້ ໝົດເລີຍ ບໍ່ໄດ້ຟ້າວເລີຍ. ຈານທີສອງກຳລັງຈະມາ. ເອົາ ອັນນີ້ບໍ່ກິນ ອີ່ມ ອີ່ມມາກກວ່າ ເວລາ ອໍ ກິນອາຫານວ່າງເດ້. ກິນອາຫານວ່າງ ກິນອາຫານວ່າງ. ບໍ່ກິນອີ່ຫຼີຫວາ? ເຮີ້ຍ ຄົນອິນເລີບເນາະ ຈະໄປກິນຫຍັງເຂົ້າ. ຕອນອ້າຍລົງໃໝ່ໆ ອ້າຍກໍບໍ່ກິນເຂົ້າເດ້ ລົງແຟນໃໝ່ໆ. ອີ່ມ ຊົງໃນປາກນີ້ແຫຼະ. ແຊບບໍ່? ໄດ້ຈົມຄຳເກົ່າເລີຍ ບໍ່ສະບາຍ. ໂອ້ ຕາຍແລ້ວ ບໍ່ມີຫຍັງເລີຍ ເປັນໄຫວ ມັນທໍລະມານຂະໜາດ. ກັບໄປເປັນໄຂ້ເບິດ. ແມ່ນ ມັນເຈັບໄປໝົດ. ເອີ ດຽວຂ້ອຍມີຂອງດີ. ດີກຣີ 45. ບໍ່ ກິນກາເຟໃສ່ມື້ເຊົ້າ ກາເຟແຊບ. ເປັນຈັ່ງໃດນະ? ເຫງົາເດ້. ບໍ່ໄດ້ຕື່ມ ບໍ່ໄດ້ເຕີມ ແລ້ວເປັນຈັ່ງໃດ? ສີໜ້າໂສກເສົ້າ ຄືຄົນ ຄືໄກ່ເຫງົາ ຄືໄກ່ອັນຕິດຫ້າ. ຄັນ ຂຶ້ນຜິດຄັນ ບໍ່ໄດ້ເຕີມ. ກໍບອກຢູ່ວ່າໃຫ້ຍ້າຍລົງມາ ຍ້າຍລົງມາ ມາເຕີມສະບຽງ ເຕີມສະບຽງ ດຽວເອົາໄປເຮັດຊີ້ນຈຸ່ມຢູ່ດ່ານໃຫຍ່. ໄປສອງແພັກ. ກຳລັງຊິພາທຸກຄົນໄປໂຮມສະເຕຢູ່ໜອງຫຼວງເນາະ ປະມານ 8 ໂມງ ເຮົາອອກຈາກປາກເຊຈະໄປນອນຢູ່ໜອງຫຼວງ ຮອດພຸ້ນປະມານ 9 ໂມງເຄິ່ງເຮົາຮອດ. ໄປອີກແລ້ວ ຕອນນີ້ຮອດເມືອງປາກຊ່ອງແລ້ວ. ຫຼັບ ຫຼັບໄປລະ. ໂອເຄ ດຽວເຮົາຊິປຸກເຂົາຕອນທີ່ລົດຮອດໂຮມສະເຕເນາະ. ໂອເຄ ອີກປະມານ 15 ນາທີ ຫຼື 20 ນາທີ ເຮົາໜ້າຈະຮອດທີ່ພັກແລ້ວ. ໂອ້ຍ ສະບາຍດີ. ອ້າຍນ້ອຍໄປພູຕິມື້ນີ້ ນອນພຸ້ນຕິ. ອ້າຍ ໃນທີ່ສຸດກໍຮອດແລ້ວທຸກຄົນ. ດຽວຊິລົງໄປຮັບອ້າຍໂອຜູ້ໜຶ່ງກ່ອນ ລາວຢູ່ລຸ່ມ. ບອກເລີຍວ່າໂຄດມັນ ປານບຸນບ້ານເນາະ. ຂໍນອນເຈເຈເດີ ເຈເຈ ເຈພຸ້ນ ຄວນນອນກາງໆ ເຈພີ ເຈພີ ແມ່ນ ເຮົາຕ້ອງນອນກາງ ໃຊ່ແລ້ວ. ເຮີ້ຍ ເຈພີນອນຂອບເລີຍອະ ນອນນີ້ໜ່ອຍ ນອນນີ້ໜ່ອຍ ເອີ. ເລີ່ມປ້າຍຢາກັນແລ້ວ ເລີ່ມປ້າຍຢາກັນແລ້ວ. ເຊີນເລີຍຄັບ. ອັນນີ້ເຮົາກະຮອດທີ່ພັກແລ້ວເນາະ ມີແຕ່ໃຫ້ທີມງານເຮົາເລືອກບ່ອນຕາມອັດທະຍາໄສເລີຍ ເລືອກໂຊນໃຫ້. ມະນຸດ 9 ໂມງເຄິ່ງ ແມ່ນ ກໍຈະມາຮອດ ເຂົາແຊ່ເບຍ ໄວ້ຖ້າແລ້ວ ປານນັ້ນ ແຕ່ວ່າ ໂອ້ ຄັກໄວ້ຢູ່ນອກ. ໄປ ເຂົາຊິພາໄປຕູດ ແຂ່ງເລີຍ ພາໄປບຸນບ້ານ. ເອົາ ໄດ້ຕົວະ ຍ່າງຈັບເບຍຄົນລະປ໋ອງໄປແລ້ວກໍມົ້ວໂລດແຫຼະ. ເອີ ແມ່ນ ກໍຈະກວກແລ້ວ ແມ່ນ ເຕມໃຫ້ແລ້ວ ແຕ່ບໍ່ກ້າກິນ. ເອີ ໄມ່ລຶງໄງ ໄມ່ລຶງ ບອກແລ້ວ ໄປຢູ່ໄທດົນກວ່ານີ້ລະລຶງເລີຍ. ອ້າຍເຫັນໂລໂກ້ອ້າຍຖືກຕິດແລ້ວ ແຕ່ວ່າອ້າຍຍັງບໍ່ເຄີຍມາ. ໂລໂກ້ມາກ່ອນຄົນນະ ໂລໂກ້ມາກ່ອນຄົນນະ. ນີ້ ຢູ່ໃກ້ກັນອີກ ໂອ້ ໄມ່ດີມາແລ້ວ ແຕ່ວ່າເຈົ້າຂອງໂລໂກ້ຫາກັນມາຮອດ. ໂລໂກ້ນີ້ມາກ່ອນເປັນປີ. ເຮີ້ຍ ນະ ກິນໃຫ້ນະ ໄປບິງໂກ້ ໄປບິງໂກ້ເຮົາອັນນີ້ ໃກ້ໆກັນນະ ໄປຂຶ້ນໂລໂກ້ມາເດ້ ຫາບ່ອນຕິດ. ຟີລແບບ ອັນນີ້ຈະເປັນຟີລແບບປາຕີ້ນະ ເພາະວ່າເຂົາເຈົ້າອອກຈາກດ່ານມາມື້ເຊົ້ານີ້ ແລ້ວເຂົາເຈົ້າກໍມານອນຢູ່ນີ້. ມື້ນີ້ກໍເຕັມທີ່ ເພາະມື້ອື່ນບາງທີເຂົາເຈົ້າກໍກັບໄທເນາະ. ເຊົ້າ ຕອນນີ້ທຸກຄົນຕື່ນແລ້ວ ແຕ່ວ່າກຽມກິນເຂົ້າກິນນ້ຳເນາະ. ເຮົາຈະກິນເຂົ້າແລ້ວ ເຮົາກະກຽມຊິໄປຕາມນ້ຳພາກພຸ້ນນີ້. ເບິ່ງອາກາດຕອນເຊົ້າເປັນຈັ່ງໃດ? ໂອ້ 19 ອົງສາ ໜາວຢູ່ເດ້. ເພາະວ່າຕື່ນມາມື້ເຊົ້ານີ້ແລ້ວກະໝອກ ໝອກມັນລົງ ເຕັມ ທັນໄດ້ໃສ່ບາດອີກເດ້ມື້ເຊົ້ານີ້. ໃສ່ບາດອີກ ແລ້ວກະ ພໍດີອັນສັງກະລີນ້ອຍນະ ເພິ່ນມາສາມຄົນ ຂ້ອຍກະເອົາໝາກບານໄປໜ່ວຍໜຶ່ງ. ໂອເຄ ໃຫ້ເຂົາເຈົ້າໄປເຕະກັນຢູ່ບ້ານ ໄປເຕະເດີ່ນວັດ ເຕະກັນຢູ່ເດີ່ນວັດ. ວັດເຮົາຊິໄປໃນວັດປ່າ ມີໂອກາດຄັນເຮົາທັນ ເຮົາຊິເຂົ້າໄປເບິ່ງ ເປັນວັດ ທາງເຮົາໄປຈາກຂະໝັດ ຂຶ້ນມາ ນ້ອຍ ມຶງຍັງຮູ້ ຕົ້ມໄກ່ ຕົ້ມໄກ່ໃສ່ສະໝຸນໄພ ສະໝຸນໄພເດ້ມຶງເບິ່ງ. ວ້າວ ວ້າວ ກໍໄດ້ກິນ ໄດ້ກິນແຈ່ວຜັກແຈ່ວກໍໄດ້ກິນມື້ນີ້ ສະໝຸນໄພ ເຕັມລະບົບ. ວ້າວ ອັນນີ້ແມ່ນທີມງານເດີເນາະທຸກຄົນ. ອາຫານແບບສຸດຍອດເລີຍ ອາຫານບ້ານໆ. ເຈົ້າຈະແຮງແລ້ວອະ ນີ້ນະປານ ໃບຊາໄປລຽນຊຳລາດນີ້ນະ ທີ່ນີ້ມັນຊິບໍ່ແຊບນີ້ ຄົນວ່າ ເປັນໄຜ ແໝ ປູກໄດ້ ປູກໄດ້. ໄປ ເກັບລົດເດີນທາງ ໄປ. ເຢ້ ຕອນນີ້ເຮົາກຳລັງຊິໄປຕາດນ້ຳພາກ ດຽວໄປເບິ່ງກັນວ່າມັນຊິເປັນຈັ່ງໃດ ຊິພາຄົນໄປຜະຈົນໄພ ຫຼືວ່າຊິພາໄປທໍລະມານເນາະ. ມັນກໍໜ້າຈະນຳກັນນັ້ນຕົວະ. ຄົນມັກເອີ້ນຜະຈົນໄພ ແຕ່ຄົນບໍ່ມັກເອີ້ນຫຍັງ ກໍກູມາທໍລະມານເຮັດຫຍັງ. ວ້າວ ທຸກຄົນເຫັນບໍ່ ໝອກໂຄດຫຼາຍເລີຍ. ມື້ນີ້ບໍ່ຮູ້ວ່າຊິເຫັນວິວບໍ່ເນາະ ເພາະວ່າໝອກຫຼາຍແຮງ. ກໍຈະໄດ້ອີກຟີລໜຶ່ງ ຟີລແບບມາເມືອງລັບແລ. ເອີ ອັນນີ້ຈະເປັນໂຮມສະເຕ ເຂົາເຈົ້າຫາກໍເຮັດ ທາງ ຕົວນີ້ຈະເປັນບ່ອນ ມັນງາມຢູ່ເດ້. ງາມແມ່ນບໍ່? ມັນງາມແມ່ນບໍ່? ກໍງາມ ແຕ່ວ່າບໍ່ຄ່ອຍເຫັນຫຍັງ ເພາະວ່າໝອກຫຼາຍແຮງ. ດ້ວຍວ່າຄວາມສູງຕອນນີ້ມັນຢູ່ທີ່ 1000 ແມັດຈາກລະດັບນ້ຳທະເລ ເຊິ່ງມັນເວົ້າງ່າຍໆ ຄືກະແຕະຮີເຟືອຢູ່ຕະຫຼອດເວລາ ແລ້ວກະຄ່ອນຂ້າງມີຫຼາຍລະດູແຮງ. ເມື່ອກີ້ນີ້ຝົນຕົກ ແດດອອກ ໝອກມາ ແລ້ວແຕ່ວ່າຜູ້ໃດເຮັດບຸນມາສ່ຳໃດນະ ຄົບຈົບໃນຮອບດຽວ. ແຕ່ສ່ວນຫຼາຍມັນເຈີເບິດ ແມ່ນ ທຸກຢ່າງໃນຫັ້ນ. ມາເທື່ອໃດລະຈົບເລີຍ ເຮົາມາຄົບຈົບໃນຮອບດຽວເນາະ. ຕອນນີ້ເຮົາກໍກຽມຈະພາທຸກຄົນລົງ ກຽມເກັບເຄື່ອງເກັບຂອງ ເຮົາກໍຈະລົງໄປຕາດ. ນີ້ທີມງານ ເປັນຈັ່ງໃດ ທີມງານເປັນຈັ່ງໃດ? ເປັນຈັ່ງໃດ ເປັນຈັ່ງໃດ? ອັນນີ້ຄືກ່ອນຂຶ້ນເດີ ອັນນີ້ຄື ສະພາບຍິ້ມແຍ້ມແຈ່ມໃສຕອນກ່ອນຊິລົງ. ນີ້ແຫຼະ ເຈົ້າມາແບບ ມີຄວາມສຸກ ມີຄວາມສຸກ. ເຈົ້າເອົາຄົນທີ່ວ່າເປັນອິນຟູມາເບິດ ມັນມີ ມີແຕ່ຖ່າຍເດ້ມື້ນີ້. ໄປ ໄປ ໄປ. ມີ ຈິງໂຮມສະເຕລາວຫາກໍເຮັດແລ້ວເນາະ ສຳລັບໃຜທີ່ຢາກມາທ່ຽວມານອນໂຮມສະເຕ ເຫັນບໍ່ ມັນຈະມີຕູບໃຫ້ເຮົາ ແບບມານັ່ງປິກນິກກັນ. ວິວບັນຍາກາດໂຄດດີເລີຍທຸກຄົນ ເພາະວ່າເຈົ້າມານັ່ງຢູ່ຕາມສາຍທານແບບນີ້ເນາະ ແລ້ວກໍຈະມີແບບ ເຫັນບໍ່ ລາວຕົບແຕ່ງສວນ ກໍຈະມີຫ້ວຍນ້ຳ ໄວ້ໃຫ້ເຮົາໄດ້ຫຼິ້ນນ້ຳສະບາຍ ເຫັນບໍ່ ໂຄດງາມເລີຍ. ອັນນີ້ຈະເປັນດອກໄມ້ ຫຼືວ່າເປັນພວກເຟີຍ ພວກດອກໄມ້ປ່າເນາະ ເຂົາຈະເອົາມາຕົບແຕ່ງຕາມລະດູການ ເພາະວ່າອາກາດມັນເຢັນ ດອກໄມ້ມັນຈະຂຶ້ນຂຽວງາມຕະຫຼອດເລີຍ. ຂໍຄວາມຮູ້ສຶກເປັນຈັ່ງໃດ? ຄວາມຮູ້ສຶກ ຄວາມຮູ້ສຶກວ່າ ຢາກນອນ ຢາກນອນ. ເອົາດີໆ ເອົາດີ ໆ ຄວາມຮູ້ສຶກງາມ ມັນມີໝອກ ແລ້ວບັນຍາກາດດີແຮງນະ. ເອົານີ້ດາວມາຈິ້ມຢູ່ນີ້ຈັກເດືອນໜຶ່ງ ວ່າຢູ່ນຳກັນເນາະ ເນາະ ຈິ້ມຢູ່ນີ້ເດືອນໜຶ່ງ ຈັກເດືອນໜຶ່ງ ແລ້ວອອກໄປແລ້ວເປັນ ເວົ້າລາວບໍ່ໄດ້ເລີຍ. ຕັດນຳທາງເນາະ ຕັດເລີຍ ວິວ ເຮົາຊິໄປນອນຢູ່ດ່ານໃຫຍ່ ໝອກແບບສຸດຍອດເລີຍທຸກຄົນ ທຸກຄົນ. ເປັນຈັ່ງໃດ ເປັນຈັ່ງໃດ? ຫຼຸດມາຈາກໂລກນິຍາຍ ປະມານສີ່ຫ້າຕາ ດີໃຈທີ່ໄດ້ມາ ຄິດຖືກແລ້ວ ຄິດຖືກແລ້ວທີ່ໄດ້ມາແມ່ນບໍ່? ຄິດຖືກແລ້ວ ດີໃຈທີ່ຊວນມາ. ໄປ ວັນນີ້ເຮົາຈະພາທຸກຄົນລົງໄປຕາດເບິ່ງນະ. ສຳລັບໃຜເນາະ ບໍ່ຢາກໄປກໍນັ່ງຖ້າຢູ່ນີ້ກໍໄດ້ເນາະ ນັ່ງຊິວໆ ດື່ມດ່ຳກັບທຳມະຊາດຢູ່ນີ້ກໍ ນີ້ຈະມີແບບສາລາພັກໃຈ. ໃຜກໍໄປກໍໄດ້ເອົາລົງຢູ່ຫວາ. ມີຟຸດເທດ ວ່າລະ ບໍ່ໄດ້ເອົາລົງແນ່ນອນ. ເອີ ອ້າວ ບັດນີ້ທາງດີເບິດແລ້ວເດີ. ເອົາ ສະພາບ ເບິ່ງສະພາບໜ້າຂອງຄົນກ່ອນຊິລົງນະ. ໂອ້ ຖ່າຍບໍ່ທັນ ມີຫຍັງທີ່ສາລະພາບກໍສາລະພາບຕອນນີ້ເດີ. ອັນນີ້ຄືດ່ານແລກເນາະທຸກຄົນ. ອັນນີ້ມັນປອດໄພບໍ່ອ້າຍ? 50 50 50. ຊິວ ຊິວ ຫຼືສຽງສູງ. ສະບາຍ ກໍເລີ່ມສະບາຍ ສະບາຍ. ດຽວເຈີ ດຽວເຈີ ດຽວເຈີນີ້ ຄືອັນຫຍັງກໍຜູ້ເຂົາຄວາຍປານນັ້ນເນາະ. ຫ້າວຫາຢູ່. ແລ້ວກໍຍ່າງລົງຮອດຊັ້ນລຸ່ມສຸດ ລວມໆແລ້ວປະມານຊົ່ວໂມງປາຍເຮົາຢູ່ນີ້ 2 ຊົ່ວໂມງ ຊົ່ວໂມງປາຍ 2 ຊົ່ວໂມງ. ບໍ່ໄດ້ຍາກນະ ຢ່າໄປຍາກຫຍັງທາງຊ່ຳນີ້ນະ. ຄ່ອຍລົງກໍໄດ້ແລ້ວ. ຄັນບໍ່ຜ່ານນີ້ມາ ອ້າຍແລ່ນລົງແລ້ວນີ້. ລຽນຫ້ອຍ. ຖ້າເບິ່ງຕອນຂຶ້ນກ່ອນ. ເປີດຢູທູບຊ່ອງແລກ ຢູທູບຊ່ອງໃໝ່. ໃຫ້ຄະແນນຄວາມຍາກຂອງຕາດນ້ຳພັກ. 6 ເຕັມ 10. ເອີຍ ກໍຍາກຢູ່ເດ້ຊັ້ນ. 6 ເຕັມ 10. ມັນອັນຕັດອອກຍ້ອນວ່າອັນໄລຍະທາງມັນໃກ້ ແຕ່ວ່າຖາມວ່າຄວາມຍາກຄວາມເມື່ອຍແທ້ມັນກໍ ຫ້ວຍ 7 8 ພຸ້ນແຫຼະ. ແຕ່ວ່າມັນໃຊ້ໄລຍະສັ້ນ ແລ້ວມັນກໍແບບເຈັບ ເຈັບແຕ່ຈົບຫັ້ນນະ. ແລ້ວດ່ານໃຫຍ່ເດ ເທົ່າໃດ? ກໍຊິສູສີກັນ. ສ່ຳໆກັນນະ. ໄລຍະໄກກວ່າ ແຕ່ວ່າຍ່າງສະບາຍ. ມີແຕ່ຕາດຂະມືດຕອນຂຶ້ນມາໃຫ້ 7. ໃຫ້ 7 ອ່ະ? ແມ່ນ. ຄະແນນດຽວນີ້. ຄະແນນໜຶ່ງມັນ ກໍຫຼາຍຢູ່. ມີຄົນເດ້ຍ່າງປ່ານະ. ນີ້ຕົວໃດບໍ່ທີ່ອ້າຍປາດໃຫ້ 10 ເຕັມ 10 ນີ້? ຫຍັງ? ມາລາວໃຕ້ກໍຊິສ່ຳນີ້ແຫຼະ ຊື່ໆ. ຫຍັງ? ອ້າຍໃຫ້ 9 ສຸດນ້ຳແທ້ມນັ້ນນີ້. ມັນໄປລຳບາກ ມັນໄປລຳບາກ. ຖາມວ່າມັນເມື່ອຍບໍ່? ມັນບໍ່ເມື່ອຍ ແຕ່ວ່າມັນລຳບາກ ອັນກະເປົາເຮົາມັນເກາະອັນ ມັນອັນ ມັນຫົກ ມັນຫົກ ປ່າມັນຫົກ. ແຕ່ວ່າຖາມວ່າອັນໃຫ້ມັນອັນນັ້ນບໍ່ ກໍຍັງແມ່ນອັນຜາດ່າງຢູ່. ຜາດ່າງຍັງເປັນທີໜຶ່ງ ເລື່ອງລຳບາກ ເລື່ອງເມື່ອຍ ແຕ່ວ່າອ້າຍໃຫ້ຜາດ່າງ 8 ຍ້ອນວ່າທາງມັນຂຶ້ນງ່າຍ. ງ່າຍກວ່ານ້ຳແທ້ມນະ. ແມ່ນ ທາງງ່າຍ ແຕ່ບໍ່ແມ່ນວ່າທາງບໍ່ຊັນເດ້. ອາກາດຕອນນີ້ 9 ໂມງ 9 ໂມງ ແຕ່ວ່າອາກາດນີ້ເບິ່ງຄືແບບເປັນຕອນຄ່ຳເລີຍອະນະ. ອັນນີ້ເຮົາກໍຈະເຂົ້າຖ້ຳອີກລະ ມັນຈະເປັນຫີນເທີບໆເນາະ. ມັນຈະມືດໜ້ອຍໜຶ່ງນະທຸກຄົນເດີ ແຕ່ວ່າຂ້ອຍບໍ່ໄດ້ໃສ່ໂໝດກາງຄືນ ເພາະຂ້ອຍຢາກໃຫ້ທຸກຄົນເຫັນວ່າອາກາດມັນມືດສ່ຳໃດເນາະ. ໃນກ້ອງມັນແຈ້ງກວ່າເຮົາມາເບິ່ງດ້ວຍຕາຕົວເອງ ເພາະວ່າຢູ່ນີ້ມັນຈະແບບມືດໆ ທາງໜ້າ. ໂອ້ ຫາກັນມາໜຶ່ງ. ອັນນີ້ຄື 10%. ໂອ້ຍ ຕາຍແລ້ວ. ມັກ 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 ສຸດຍອດເລີຍ. ເປັນຕິດປ່າແທ້ບັດນີ້. ທຳມະຊາດແທ້ໆເລີຍນີ້ນະ. ຕິດປ່າແທ້ບັດນີ້ນະ. ເຮົາຕ້ອງມີເຟສ 2 ນຳກັນ. ເອີຍ ຕ້ອງມີ ຕ້ອງມີ ຕ້ອງເລື້ອຍໆ. ເຟສ 2 ຕ້ອງມີເຟສ 2. ຈັດໄປ ຈັດໄປ. ວ້າວ ທຸກຄົນ ໂອ້ ງາມປະ? ນີ້ແຫຼະທຳມະຊາດ ເປັນຫຍັງຄົນຈຶ່ງແຫ່ກັນຫຼັ່ງໄຫຼມາຫາທຳມະຊາດ ກໍຄືທຳມະຊາດຄືສິ່ງທີ່ສວຍງາມທີ່ສຸດແລ້ວທີ່ໂລກເຮົາສ້າງຂຶ້ນມາເນາະ. ສະນັ້ນແລ້ວທຸກຄົນຈົ່ງພາກັນຮັກສາທຳມະຊາດຊ່ວຍກັນ ເອົາໄວ້ໃຫ້ຫຼາຍໆຄົນໄດ້ມາເບິ່ງມາຮັບມາຊົມນຳກັນເນາະ. ຫິວໃຈ ແລ້ວກະມັນຈະເຮັດໃຫ້ເຮົາແບບຕັດບັນຫາເລື່ອງຄວາມຄິດຫຼາຍໆສິ່ງຫຼາຍໆຢ່າງໄປໄດ້ເລີຍທຸກຄົນ ເພາະວ່າເຮົາມາໂຟກັສກັບທຳມະຊາດທີ່ເຮົາເຫັນຢູ່ຕໍ່ໜ້າ ເຫັນບໍ່? ບໍ່ເອົາ ໃຊ້ແຕ່ 3 ວິ. ຊີວິດ ຊີວິດອິນຟູ. ໜຶ່ງ ສອງ ເອີ ມາ ໜຶ່ງ ສອງ ໜຶ່ງ ສອງ ລໍສຸດບໍ່? ອັນນີ້ຄືຈະເປັນຂອງແທ້ແລ້ວແມ່ນບໍ່? ແມ່ນ ນັບແຕ່ນີ້ຕໍ່ໄປແລ້ວແມ່ນ ຂອງແທ້ແລ້ວ. ນ້ອງເອົາໂທລະສັບໄວ້ກ່ອນຊັ້ນນະ. ນ້ອງກໍຄືຊິບໍ່ຈັບຂຶ້ນມາແລ້ວແຫຼະ. ຈັບຢູ່ ມັນສວຍຢູ່. ເຈີຂອງແທ້ແລ້ວບັດນີ້. ກີ້ນີ້ເຮົາ ບໍ່ຮູ້ສຶກຫຍັງ ເບິ່ງຈາກເຮືອກ່ອນ. ຕອນນີ້ກໍບໍ່ຮູ້ສຶກ ຮູ້ສຶກວ່າບໍ່ມີຂາ. ອ່າຮະ ໄປ ເຈີຂອງແທ້ແລ້ວບັດນີ້ນະ. ຂອງແທ້ແລ້ວເນາະ. ເອີຍ ເບິ່ງແຕ່ທາງລົງ. ວ້າວ. ຫາກໍຮອດອັນຈຸດລົງ. ນີ້ເພິ່ນ ຂະໜາດເພິ່ນບອກມາວອມ ເປັນຈັ່ງໃດ ຖ້ຳມັງກອນ? ອີຊີມາກ. ອູ້ ແຕ່ວ່າຈຸດນັ້ນງາມເລີຍ. ງາມ. ໜ້າຈະເປັນຍອດທີໜຶ່ງຂອງມັນແມ່ນບໍ່? ແມ່ນ. ເພາະວ່າເຮົາຈະໄປໄດ້ໃກ້ຊິດກັບນ້ຳຕົກ ແລ້ວແບບມັນຈະລົງມາແບບ ອໍ ໂຄດແຮງເລີຍ. ລົມນັ້ນມັນປະທະໃສ່ເຮົາ ໂຄດງາມເລີຍເວີຍ. ເຮົາຈະຢູ່ແບບຄືປ່ອງຢ້ຽມ ແລ້ວນ້ຳຕົກຜ່ານທາງໜ້າເລີຍ. ມີອີກຫວາ? ກໍປານນັ້ນເລີຍ. ເອົ້າ ເຈົ້າບໍ່ໄດ້ເຂົ້າໄປໃນຫວາ? ບໍ່. ໂອເຄ ຢູ່ຫັ້ນລະ. ເອົາຊັ້ນ ດຽວກັບມາ ດຽວກັບມາ. ມັນຈະເປັນປະຕູ ແລ້ວກໍນ້ຳຕົກຕົກໃສ່ທາງຫົວເຮົາເລີຍ ເຮົາຈະຢູ່ທາງລຸ່ມເລີຍ. ໂອເຄ ຟ້າເປີດເນາະ ເຮົາຂາກັບຂຶ້ນມາ ຄັນຟ້າເປີດຈຶ່ງຊິພາເຂົ້າໄປ. ບັດນີ້ຈະເປັນຂອງແທ້ແລ້ວເນາະ ກໍຄືການປະຈົນໄພຂັ້ນສຸດ. ປີນ ເຂົາບໍ່ເອີ້ນຍ່າງແລ້ວບັດນີ້ນະ. ນີ້ ເພາະວ່າຕ້ອງມີຊີຊັ້ນ 2 ຊີຊັ້ນ 3 ຕາມມາ ເພິ່ນວ່າເດ້. ຫາຍຕິດໃຈສຸດໆເລີຍ. ເຮົາລົງໄປເນາະ ເຮົາຊິມາປ້າຍປ່າເຂົາຕອນນີ້ ແລ້ວເຮົາມາປ້າຍຢາເຂົາ. ຖ້າຮອບໜ້າເຮົາມາປິກນິກເທ່ໆໂລດ. ດຽວຊິພາລົງໄປກິນປາຢູ່ລຸ່ມ. ງານແລກ ງານແລກໃຫ້ກູຈັດແບບບໍ່ມີວັນລືມ. ເຊີໄພ ຕ້ອງຈຳຊື່ໄປຮອບໜຶ່ງ. ແຕ່ຮອດຊັ້ນນີ້ລະ ງາມບໍ່? ເຈົ້າປິ່ນກ້ອງໄປໂລດ ຄວາມງາມມັນຄືຢູ່ຫັ້ນ. ເຫັນແລ້ວລະ ໂຄດງາມເລີຍ. ອັນນີ້ຈະເປັນຊັ້ນທີສອງນະທຸກຄົນເນາະ. ເຮົາມາຮອດນີ້ແລ້ວກະ ຊັ້ນໜຶ່ງຈະຢູ່ເທິງ ຊັ້ນທີສອງ ແລ້ວກະຊັ້ນທີສາມຢູ່ລຸ່ມ. ທີ່ຈິງລວມໆຕາດໂຕນີ້ມັນຈະມີເຈັດຕາດນະ ແຕ່ວ່າຂ້ອຍຈະໄລ່ແຕ່ຕາດໃຫຍ່ ກໍຄືໂຕພະນັກທີ່ເຮົາຢູ່ໄດ້ ຈະເອີ້ນສາມຊັ້ນ. ມື້ນີ້ນ້ຳເຕັມຕາດເລີຍ ງາມ ເຫັນບໍ່? ມື້ນີ້ນ້ຳຫຼາຍ. ດຽວລົງໄປຮອດຕີນພຸ້ນເນາະ ຂ້ອຍຈະຖ່າຍຂຶ້ນມາໃຫ້ທຸກຄົນເບິ່ງວ່າຄວາມງາມມັນເປັນຈັ່ງໃດ. ໄປ ໄປກັນຕໍ່. ທາງລົງກະຖາມວ່າຍາກບໍ່? ກະຍາກ ມັນຊັນ ແຕ່ມັນບໍ່ໄດ້ໄກ. ໄລຍະເວລາທີ່ວ່າເຮົາຍ່າງແຕ່ຫົວຕາດລົງມາເນາະ ກະຊິປະມານ 30 ນາທີ ກໍໜ້າຈະຮອດຕີນ ເພາະວ່າມັນກິໂລດຽວ ກິໂລດຽວ ມັນກໍບໍ່ໄດ້ໄກຫຼາຍ ແຕ່ວ່າມັນຊັນ ໃຫ້ທຸກຄົນເບິ່ງຄວາມຊັນຂອງມັນເດີ. ໂຄດຈະຊັນເລີຍອະ. ໝອກມາແລ້ວ ໝອກມາແລ້ວ. ໝອກມາແລ້ວ ບໍ່ເຫັນຫຍັງເລີຍ. ນີ້ ສວຍບໍ່? ໂຄດຈະງາມເລີຍ. ວ້າວ ເປັນຈັ່ງໃດ ເປັນຈັ່ງໃດ ບັນຍາກາດ? ໂຄດຈະເລີດເລີຍລະ. ອ້າຍປານວ່າ ອັນນີ້ແຄ່ແບບເສດສ່ຽວຂອງບັນຍາກາດທີ່ແບບເຮົາຈະໄດ້ເຈີ ເພາະສະນັ້ນເຮົາຕ້ອງສູ້. ອັນນີ້ມື້ນີ້ເປັນມື້ເປີດເນາະ ມື້ແລງຈະໄປພາທຸກຄົນໄປເບິ່ງທົ່ງດອກໄມ້ຢູ່ດ່ານໃຫຍ່ ແລ້ວມື້ເຊົ້າຈຶ່ງໄປຊິກເນເຈີຂອງປາກຊ່ອງ ກໍຄືຕາດຂະມຶດນັ້ນເອງ. ເຮົາຊິຮອດຕາດຂະມຶດບໍ່? ຕ້ອງຮອດ ມາແລ້ວຕ້ອງໄປໃຫ້ຮອດ ມາແລ້ວຕ້ອງໄປໃຫ້ຮອດ ເພາະວ່າສຸດຍອດເລີຍ. ເຈີກັນ. ບອກໄດ້ເລີຍວ່າ ຜູ້ໃດທີ່ວ່າເປັນມືໃໝ່ ຍັງບໍ່ເຄີຍຈັກເທື່ອ ຖ້າຈະເປີດໃຈເນາະ ມາລຸຍຄືພວກເຮົາ ພວກນີ້ມືໃໝ່ຄືກັນເນາະ. ແມ່ນ ແຕ່ວ່າຫຼັງຈາກມາເຟສດຽວ ມາຕອນເຊົ້າຕອນດຽວ ໝັ້ນໃຈໄດ້ເລີຍວ່າຕ້ອງມີເຟສສອງ ເຟສສາມແນ່ນອນເນາະ. ມັນເປັນການທີ່ແບບວ່າມີເງິນຫຼາຍເທົ່າໃດກໍຊື້ບໍ່ໄດ້ທຸກຄົນ ແມ່ນ ຕ້ອງມາສຳຜັດດ້ວຍຕົວເອງເທົ່ານັ້ນ. ແມ່ນແລ້ວເຈີກັນ. ເຫັນອ້າຍ ເຫັນອ້າຍຂ້ອຍຍິ້ມສຸດທາງ ຖືກໃຈເພິ່ນແຮງ. ເປັນຈັ່ງໃດລາວໃຕ້? ເພາະວ່າມັນມີຫຼາຍຈຸດທີ່ເຮົາຖ່າຍ ເລື່ອງວ່າມັນເປັນແບບເປັນຊັ້ນ ເປັນຊັ້ນ ເປັນຊັ້ນລົງມາຫັ້ນນະ. ແຕ່ວ່າຂໍ້ເສຍແມ່ນໂດຣນບໍ່ເຫັນຫຍັງເລີຍ ໂດຣນ ອັນໂດຣນຕາບອດຂາວມັນແລ່ນເລີຍ. ນີ້ ແຕ່ວ່າທຸກຄົນມາເນາະ ກິມແບບໜ້າທຸກຄົນມີຄວາມສຸກເບິດທຸກຄົນເລີຍ ເພາະວ່າເຂົາເຈົ້າບໍ່ຄ່ອຍໄດ້ມາເຈີທຳມະຊາດທີ່ດິບປານນີ້ ແລ້ວກະທຳມະຊາດທີ່ງາມປານນີ້ເນາະ. ເພາະວ່າຢູ່ບ້ານເຮົາກະບໍ່ຄ່ອຍມີຫຍັງຫຼາຍເນາະ ຢູ່ວຽງເນາະ ເພາະວ່າບ່ອນທ່ອງທ່ຽວທຳມະຊາດມັນກະບໍ່ຄ່ອຍຫຼາຍ ກະມີແຕ່ຕາດສາວາ. ແຕ່ວ່າມັນກະເປັນຈຸດຮິວໃຈຈຸດໜຶ່ງແຫຼະ ຕາດສາວາກະຈະເປັນຈຸດທີ່ປ້າຍຢາໃຫ້ທຸກຄົນມາຍ່າງປ່າເນາະ. ນີ້ກໍຈະເປັນນ້ຳຕົກຢູ່ລາວໃຕ້ ຈະມີແຕ່ບ່ອນງາມໆ. ດຽວຂ້ອຍກໍຈະເກັບບັນຍາກາດ ເກັບຮູບພາບ ເກັບວິດີໂອບ່ອນງາມໆໃຫ້ທຸກຄົນໄດ້ເບິ່ງໃຫ້ຫຼາຍທີ່ສຸດເນາະ. ໂຄດມ່ວນ ນ້ຳໂຄດເຢັນ ບັນຍາກາດໂຄດໄດ້ ເຂົາໄມ່ມາຈາກທາງລາວໃຕ້ ເຂົາຕິດ ສຸດໆເລີຍ. ສະແດງ ສະແດງດຽວ ໝອກລົງເນາະ ເໝືອນສາດເດືອນ ມັນເຫັນນ້ຳຕົກນະ. ແມ່ນ ຍອດ. ບອກແລ້ວ ຖືກປ້າຍຢາແລ້ວໜຶ່ງ ປ້າຍຢາແລ້ວ ຈະໄດ້ລູກຄ້າເພີ່ມແລ້ວ. ດຽວທຣິບໜ້ານີ້ແມັກຈະໄປນຳເຮົາຕະຫຼອດເນາະ. ດຽວໄປປ່າໃດ ຄັນເຫັນດາວໄປ ຈະມີແມັກຢູ່ບ່ອນຫັ້ນເລີຍ ເພາະວ່າດຽວນີ້ເພິ່ນປິດປ່າແລ້ວ. ດຽວນີ້ກຳລັງຊິຂ້າມນ້ຳຕົກເນາະ. ປຽກຊິຄັບ. ເປັນຈັ່ງໃດ? ຮະ? ໄດ້ຢູ່ ໄດ້ຢູ່ ໄດ້ຢູ່. ອະລັງການເລີຍ. ເດ້ ແສງມາແລ້ວ ຟ້າເປີດແລ້ວ ຟ້າເປີດແລ້ວ ຟ້າເປີດແລ້ວ. ຟ້າໂຄດອະລັງການເລີຍ. ໄອໂອ ໄອໂອ ເຈົ້າບິນໂດຣນ. ອັນນີ້ກໍຈະເປັນອີກມຸມໜຶ່ງເນາະ ຈະໃຫ້ທຸກຄົນໄດ້ເຫັນມຸມຂອງນ້ຳຕົກຕາດນ້ຳທາກ. ຟັງສຽງຈົ່ມນຳບັດນີ້ນະ. ເອີຍ ເອີຍ ອັນນີ້ກໍຈະເປັນທາງຂຶ້ນເຮົາ ຂຶ້ນກໍຊິປະມານນີ້ເນາະ. ຖາມວ່າຍາກບໍ່? ກໍບໍ່ເຫຼືອ. ຮອດຂ້າງໃນ ຮອດສຸດທ້າຍລະ. ໃນທີ່ສຸດ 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 ໃຜວ່າບໍ່ເມື່ອຍ ໄກນີ້ຊິຕາຍກວ່າໝູ່ນະ ທ່ຽວຕະຫຼອດ. ໂອ້ຍ ກູຕາຍແລ້ວ. ຮອດແລ້ວ ແລະແລ້ວເຮົາກໍອອກຂຶ້ນມາເຖິງຈຸດສຸດຍອດລະ. ຈາກນີ້ຈະເປັນສວນກາເຟ ເຮົາກໍຊິໄປນັ່ງຖ້າທຸກຄົນຢູ່ໂຮມສະເຕ ຈະເປັນໂຮມສະເຕບ່ອນເຮົາລົດຈອດເນາະ. ຊິໄປກິນນ້ຳເຢັນໆ ຖ້າເຂົາເຈົ້າກ່ອນ. ໂອ້ຍ ເມື່ອຍ. ທີ່ຈິງປ່ານະມັນບໍ່ໄດ້ໄກ ເຮົາຍ່າງ ຈຸດຈອດລົດຍ່າງມານີ້ແປັບດຽວ ແລ້ວກະຢູ່ລຸ່ມລົງໄປແປັບດຽວ ໄລຍະທາງກິໂລປາຍເອງນະ. ແຕ່ວ່າມັນຊັນເນາະ ເຮົາຍ່າງລົງຫັ້ນປຶບ ມັນກະຊັນລົງຈຳເລີຍ. ກະຊິປະມານນີ້ເນາະ ຕາມນ້ຳພັກເນາະ. ສຳລັບ EP ນີ້ເນາະ ລາວໃຕ້ EP ທີ 1 ຂ້ອຍກະຈະຈົບພຽງສ່ຳນີ້. ດຽວຂ້ອຍຈະໄປເປີດຕໍ່ EP 2 ຢູ່ຕາດຄຳມືດ. ເຮົາຈະໄປດັນໃຫຍ່ກ່ອນ EP 2 ຂ້ອຍຈະພາທຸກຄົນໄປດັນໃຫຍ່ ແລະ EP 3 ຈະເປັນຕາດຄຳມືດເນາະ. ສຳລັບຄລິບນີ້ ໃຜເບິ່ງມາຮອດນີ້ກະຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງໃໝ່ຂ້ອຍເດີທຸກຄົນເດີ ເພາະວ່າຊ່ອງນີ້ຂ້ອຍເຮັດຊ່ອງໃໝ່ ເພື່ອຈະເປັນກຳລັງໃຈໃຫ້ຂ້ອຍເນາະ ໃນການເຮັດຄລິບຕໍ່ໄປ. ສຳລັບໃຜທີ່ວ່າຢາກໃຫ້ຂ້ອຍໄປໃສຢູ່ປະເທດລາວ ຢາກໃຫ້ຂ້ອຍໄປຖ່າຍຢູ່ໃສ ມີທຳມະຊາດບ່ອນໃດງາມໆ ແນະນຳເລີຍ ຄອມເມັນມາ ດຽວຂ້ອຍຈະໄປຖ່າຍໃຫ້ທຸກຄົນໄດ້ເບິ່ງ. ໂອເຄ ສຳລັບຄລິບນີ້ກະບາຍບາຍ.